ດຽວຄລິບວິດີໂອນີ້ພອນກໍຊິມາຕົວຢ່າງວິທີການເປີດພອດຈິງ ຫຼືວ່າບັນຊີເທຣດຈິງ ເພື່ອເທຣດ ແລ້ວກໍຊິຕົວຢ່າງວິທີການຜູກບັນຊີເທຣດເຂົ້າກັບແອັບ MT5 ດຽວມາເບິ່ງກັນ. ຄືຫຼັງຈາກທີ່ວ່າເຮົາສະໝັກ ແລ້ວກໍຢືນຢັນຕົວຕົນຜ່ານໄປປຶບ ເຮົາກໍສາມາດລັອກອິນເຂົ້າລະບົບ ເຂົ້າຜ່ານບຣາວເຊີໄດ້ ເຂົ້າຜ່ານແອັບມັນໄດ້ ຄືແອັບ KVB ນັ້ນເອງ. ຈາກນັ້ນມັນກໍຊິໂຊຕົວຢ່າງ ມັນຊິໂຊຄຳວ່າໃຫ້ເປີດບັນຊີຈິງຢູ່ໜ້ານີ້ ກໍສາມາດເປີດໄດ້ ຫຼືວ່າມັນບໍ່ໂຊຊີ້ ເຮົາກໍຄລິກເຂົ້າຟັງຊັນນີ້ ສາມຂີດນີ້ ຄລິກເຂົ້າໄປປຶບ ຈາກນັ້ນທຸກຄົນເລື່ອນລົງມາຕົວຟັງຊັນບັນຊີນີ້ນະ ບັນຊີນີ້ເລີຍ ເຮົາກໍຄລິກເຂົ້າໄປ. ຈາກນັ້ນມັນກໍຊິເຫັນຕົວຟັງຊັນສ້າງບັນຊີ ກໍຄລິກເຂົ້າໄປ. ຫຼັງຈາກທີ່ວ່າເຮົາຄລິກເຂົ້າໄປປຶບ ກໍກອກຂໍ້ມູນໜ້ານີ້ ຕົວແລກຊີ້ ເຮົາກໍເລືອກແພລດຟອມ ຢ່າງເຊັ່ນເຮົາຊິເທຣດຜ່ານ MT5 ຊີ້ ກໍເລືອກ MT5 ແລ້ວກໍຕໍ່ມາປະເພດບັນຊີ ກໍເລືອກຕົວແລກນີ້ເລີຍ ຄລາສສິກນີ້. ຈາກນັ້ນສະກຸນເງິນ ກໍເລືອກເປັນ USD ນີ້. ຈາກນັ້ນຕົວຕໍ່ມາ ເລເວີເຣຈ ແນະນຳໃຫ້ໃສ່ 1 ຕໍ່ 1000 ນີ້ເລີຍ. ແລ້ວກໍຕໍ່ມາລະຫັດຜ່ານ ຄືລະຫັດຜ່ານຕົວນີ້ກໍຄືເຮົາຊິໃຊ້ໃນການນຳລະຫັດຜ່ານຕົວນີ້ໄປຜູກກັບ MT5 ນັ້ນເອງ. ຕັ້ງແລ້ວກໍຕ້ອງຈື່ ແລ້ວກໍລະຫັດຜ່ານກໍຕ້ອງມີຕົວພິມໃຫຍ່ ຕົວພິມນ້ອຍ ຕົວພິມໃຫຍ່ ພິມນ້ອຍ ແລ້ວກະຕົວເລກ ແລ້ວກະອັກສອນພິເສດນຳ. ອັກສອນພິເສດຢ່າງເຊັ່ນເປັນຕົວແອັດ ຕົວສີ່ຫຼ່ຽມແບບນີ້ໃສ່ໄດ້ ແລ້ວກະແປດໂຕນຳ. ເຮົາໃສ່ຈັ່ງຊີ້ປຶບ ເຮົາກະເປີດຕາມມັນໄດ້. ຈາກນັ້ນກໍປົກກະຕິເລີຍ ຕົວທີສອງກໍຄືຄອນເຟີມ ເອົາລະຫັດຕົວເທິງນີ້ແຫຼະມາວາງໃສ່ ພິມໃຫ້ມັນຕົງກັນ. ພິມໃຫ້ມັນຕົງກັນ. ຈາກນັ້ນກໍເປີດຕາມັນເບິ່ງວ່າ ອໍ ມັນຕົງບໍ່. ເຮົາກໍສາມາດແຄັບເຈີ ຫຼືວ່າໂນ້ດໄວ້ໄດ້. ແລ້ວກໍຫ້ອງ ສາມຫ້ອງນີ້ ກົດຍອມຮັບເງື່ອນໄຂທັງສາມເລີຍ ກົດຍອມຮັບ. ຈາກນັ້ນກໍກົດເສັດແລ້ວນີ້ ປຶບ ກໍສະແດງວ່າຕອນນີ້ນະ ເຮົາເປີດບັນຊີຈິງສຳເລັດ. ຫຼັງຈາກທີ່ວ່າເຮົາເປີດບັນຊີປຶບສຳເລັດນີ້ນະ ເຮົາກໍສາມາດໄປຜູກກັບແອັບ MT5 ເພື່ອວ່າເທຣດໄດ້. ຕົວຢ່າງເຮົາບໍ່ຢາກເທຣດຜ່ານແອັບ KVB ກໍສາມາດເທຣດຜ່ານແອັບ MT5 ໄດ້ ເລືອກຢ່າງໃດຢ່າງໜຶ່ງໄດ້ ຫຼືວ່າເທຣດນຳໃຊ້ທັງສອງເລີຍກໍໄດ້. ເຮົາເຂົ້າໄປບ່ອນນີ້ ເພື່ອວ່າເອົາຂໍ້ມູນແລ້ວກໍໄປຜູກສາມຂີດນີ້ ເຂົ້າໄປປຶບ ຈາກນັ້ນທຸກຄົນເຂົ້າໄປບ່ອນບັນຊີນີ້ຄືເກົ່າເລີຍ. ຈາກນັ້ນມັນກໍຊິໂຊບັນຊີຂອງເຮົາຫຼາຍໆໂຕ ຢ່າງເຊັ່ນບັນຊີຂອງເຮົາກໍຄືຊິເປັນຕົວນີ້ ເຮົາກໍຄລິກເຂົ້າ ແລ້ວກໍມັນກໍຊິເຫັນຂໍ້ມູນຫຍັງຕ່າງໆ ປະເພດບັນຊີຫຍັງຕ່າງໆ. ຈາກນັ້ນມັນຊິຂຶ້ນຄຳວ່າເຊີເວີນີ້ ທຸກຄົນຄັດລອກຄຳວ່າເຊີເວີນີ້ ຄັດລອກເລີຍ ປຶບ ຄັດລອກປຶບ ຈາກນັ້ນເຂົ້າໄປແອັບ MT5 ຕົວຢ່າງບໍ່ທັນໄດ້ມີຊິກໍດາວໂຫຼດນະ ດາວໂຫຼດຄືກັບແອັບທົ່ວໄປເລີຍ. ຈາກນັ້ນປົກກະຕິມັນຊິເປັນໜ້ານີ້ ໜ້າກຣາຟນີ້ ແລ້ວກະທຸກຄົນເຂົ້າໄປຕັ້ງຄ່ານີ້ ແລ້ວກະຟັງຊັນໂທລະສັບ ຢ່າງເຊັ່ນ Android ຊິມັນກະຕ່າງກັນເລັກນ້ອຍ ແຕ່ວ່າໂລຈິກດຽວກັນເລີຍ. ຜູ້ໃດບໍ່ເຂົ້າໃຈກະຖາມໄດ້ ຖາມຄືນໄດ້ ແຊັດຫາຖາມໄດ້ນະ. ເຂົ້າໄປບ່ອນຕັ້ງຄ່ານີ້ ເຂົ້າໄປປຶບ ແລ້ວກະຄລິກບັນຊີໃໝ່ນີ້ ເພີ່ມບັນຊີໃໝ່ ຈາກນັ້ນກະມາວາງໃສ່ ເອົາເຊີເວີມາວາງໃສ່. ມັນກະໂຊຂຶ້ນ ເຮົາກະຄລິກນະ ຄລິກເຂົ້າຕົວນີ້ເລີຍ. ແລ້ວກະຕໍ່ມາ ຊື່ການລົງຊື່ເຂົ້າໃຊ້ ກະມາບ່ອນນີ້ ໜ້າເກົ່າເຮົານີ້ເລີຍນະ ໜ້າເກົ່ານີ້ ຊິເປັນເລກບັນຊີນີ້ເລີຍ ທຸກຄົນຄັດລອກຄືເກົ່າ ຫຼືວ່າບໍ່ຄັດລອກກໍພິມເອົາກໍໄດ້ ແຕ່ວ່າແນະນຳໃຫ້ຄັດລອກເອົາ ສະດວກ. ຈາກນັ້ນລະຫັດຜ່ານກໍຄືເປັນລະຫັດທີ່ວ່າເຮົາສ້າງເມື່ອກີ້ນີ້ແຫຼະ ທີ່ບໍ່ແມ່ນລະຫັດອັນໂຕລັອກອິນນະ ເປັນລະຫັດທີ່ວ່າເຮົາຫາກະສ້າງ. ດຽວພອນກໍຊິເຂົ້າໄປເບິ່ງ ພໍດີວ່າແຄັບໄວ້ ຊິເປັນໂຕນີ້ເລີຍ. ກໍມາປ້ອນໃສ່ ປ້ອນໃຫ້ມັນຖືກ ມັນຄ່ອຍໄດ້. ຫຼັງຈາກທີ່ວ່າເຮົາກອກຂໍ້ມູນຫຍັງຕ່າງໆປຶບ ແລ້ວກະກົດລົງຊື່ເຂົ້າໃຊ້ ມັນກໍຊິຣັນມາໜ້ານີ້. ສະແດງວ່າໂຕນີ້ຄັນມັນແຈ້ງຈັ່ງຊີ້ນີ້ຂໍ້ມູນຜິດນະ ຂໍ້ມູນຜິດ. ເຮົາກໍເຮັດໃໝ່ ເຮັດແບບເກົ່າເລີຍ. ລົບໂຕນີ້ອອກກ່ອນ ມັນຜິດຈັ່ງຊີ້ ລົບ ແລ້ວກໍເພີ່ມບັນຊີໃໝ່ປົກກະຕິ. ແລ້ວກໍເອົາເຊີບເວີມາວາງໃສ່ ຕົວຢ່າງມັນໂຊຂຶ້ນຈັ່ງຊີ້ ເຮົາກໍເລືອກເອົາກໍໄດ້. ຈາກນັ້ນຊື່ການລົງຊື່ເຂົ້າໃຊ້ ກໍມາຄັດລອກຄືເກົ່າເລີຍ. ຊິເປັນເລກບັນຊີນີ້ ຄັດລອກປົກກະຕິ ກໍມາວາງໃສ່ ລະຫັດຜ່ານກໍ ເບິ່ງໃຫ້ມັນຖືກນະ ລະຫັດຜ່ານ. ໂອເຄ ຈາກນັ້ນກໍມາກົດລົງຊື່ເຂົ້າໃຊ້ນີ້ ປຶບ ເຂົ້າເບິ່ງກຣາຟເບິ່ງ. ເຮົາເຂົ້າປຶບນີ້ນະ ສະແດງວ່າຄັນມັນສຳເລັດຊີ້ ມັນກໍໂຊກຣາຟຫຍັງຕ່າງໆຂຶ້ນ. ແຕ່ວ່າຄັນມັນບໍ່ສຳເລັດ ກໍຄືມັນແຈ້ງວ່າບໍ່ສຳເລັດຄືກ່ອນໜ້ານີ້, ແຕ່ວ່າຕອນນີ້ສຳເລັດ. ປະມານນີ້ວິທີຜູກ.